າຍດີທ່ານຜູ້ຊົມ, ມື້ນີ້ລູລີພາທ່ານຜູ້ຊົມມາທີ່ຮ້ານເມນໂຟນເດີ ໂຕເອັມ ເຊິ່ງມື້ນີ້ລູລີຈະພາທ່ານຜູ້ຊົມມາລັກເຄື່ອງ ມາລັກເຄື່ອງ ລັກຂອງ ບໍ່ແມ່ນລະ ເວົ້າຫຼິ້ນ. ມື້ນີ້ລູລີພາທ່ານຜູ້ຊົມມາຫາອ້າຍໃຫຍ່ ເອົາວ່າເຈົ້າເປັນຈັ່ງໃດ ຕາມລູລີມາ. ເຮີ້ຍ ກ້ອງ ມີຄົນຈັບຕາເບິ່ງເຮົາຢູ່ ເຫັນກ້ອງບໍ່ເອື້ອຍ? ສະບາຍດີເອື້ອຍ. ໂດຍ ເຮັດຫຍັງຢູ່ນີ້ເອື້ອຍ? ອ້າຍໃຫຍ່ຢູ່ບໍ່? ລາວເຮັດຫຍັງຢູ່ນັ້ນ? ອໍ ບໍ່ແມ່ນລາວຕື່ນແລ້ວຫວາ ຫຼືວ່າຍັງນອນຢູ່ຕອນນີ້? ຕື່ນແລ້ວ. ໂອ້ ເຮົາຢາກແຕ່ງໂຕຫຼໍ່ໆເຂົ້າໄປຫາລາວນີ້ຊິຄືບໍ່ເອື້ອຍ? ຊັ້ນເຮົາຂໍແປງຮ່າງໄດ້ບໍ່? ໄດ້. ແມ່ນໃຜຊິຈັດເຄື່ອງແປງຮ່າງເຮົາຢູ່? ອ້າຍຕີຢູ່ພຸ້ນເນາະ. ໂດຍ ໂອເຄ ເອົາ ຂອບໃຈເອື້ອຍ. ແປງຮ່າງກ່ອນ. ສະບາຍດີ. ໂອ້ຍ ມາຢືນຫຼໍ່ແທ້. ນ້ອງຢາກແປງຮ່າງກ່ອນຊິເຂົ້າໄປຫາອ້າຍໃຫຍ່ນີ້ ເຮັດຈັ່ງໃດຈຶ່ງຊິຫຼໍ່? ລອງເລືອກຄໍເລັກຊັນຫຼໍ່ໆເທ່ໆໃຫ້ເຂົ້າກັບໜ້າຕາບໍ່ຫຼໍ່ຂອງນ້ອງນີ້ຈັກບາດໄດ້ບໍ່? ໄດ້ ເປັນຄໍເລັກຊັນໃໝ່ປີ 2019. ໂອ້ ຊື່ຄໍເລັກຊັນວ່າຈັ່ງໃດໂຕນີ້? Spring Summer. Spring Summer. ໂອ້ ລອງແນະນຳໃຫ້. ອັນນີ້ແມ່ນ ຊຸດທີ່ຈະ ໃຫ້ເຮົາໃສ່ຫວາ? ແມ່ນ. ຄຸ້ມໆ ມື້ນີ້ ດຽວເຮົາແປງຮ່າງໄວ້ກ່ອນໃສ່ເຄື່ອງເດ້. ໂຕນີ້ເລີ່ມຕົ້ນລາຄາເທົ່າໃດນີ້ອ້າຍ ບອກໄດ້ບໍ່? ຕອນນີ້ເຮົາມີໂປຣໂມຊັນເລີ່ມຕົ້ນທີ່ 1,100,000 ກີບ. 1,100,000 ກີບ. ໂອ້ ແບບຕ້ອງໄດ້ແລ້ວ ຈັ້ນແຂນເສື້ອຂຶ້ນເນາະ. ໂອ້ ຮູ້ສຶກຫຼໍ່ເລີຍບັດນີ້. ໂອ້ ຮູ້ສຶກຫຼໍ່. ຢູ່ນີ້ເພິ່ນຮັບພະນັກງານເພີ່ມບໍ່? ດຽວເຮົາເຂົ້າໄປຫາອ້າຍໃຫຍ່ກ່ອນເດີ. ຂອບໃຈຫຼາຍເດີ. ສະບາຍດີ. ສະບາຍດີອ້າຍ. ຈົນຕື່ນ. ຈິຍາວໄປຮອດໃສ? ຍາວມາພຸ້ນແຫຼະ ຜົ້ງສາລີ. ໄປໃສມານີ້? ພໍດີມາຮອດນີ້ໄດ້ ແອຟຣິກາ ແລ້ວກະເຮົາໄປປະຊຸມຢູ່ແຄນາດາຕໍ່ ແລ້ວເຮົາກໍມານີ້ອ້າຍ. ແອຟຣິກາຫວາ ໜ້າຄືໃສແທ້. ຫຍອກໆໆ. ພໍດີມາແຕ່ບ້ານອ້າຍ ມາແຕ່ບ້ານ ແລ້ວກໍຄິດວ່າຄິດຮອດອ້າຍແຫຼະຫັ້ນນາ. ແລ້ວກໍຢາກມາຫາ ບໍ່ແມ່ນຄິດວ່າຄິດຮອດແລ້ວ ມັນມີແນວຢາກໄດ້ບໍ່? ຫັ້ນແຫຼະ ຫັ້ນແຫຼະ. ປົກກະຕິນີ້ສຳອອຍເປັນຂະໜາດເລີຍ. ມີສ່ວນນິດໜຶ່ງ ແຕ່ວ່າຄິດຮອດເດ້ ບໍ່ເຫັນອ້າຍດົນເດ້. ຈ່ອຍລົງອ້າຍ. ຈ່ອຍລົງ. ແມ່ນບໍ່? ລົດນ້ຳໜັກ. ລົດນ້ຳໜັກ. ຢ້ານບໍ່ມີແຟນນຳກັນ. ເອີຍ ຄືນະ ເກັບໆ ຊ້ອນໆ ກັບພວກ ນີ້ມືສັ່ນຢູ່ນີ້ນະ ບໍ່ສະບາຍ. ເຮັດຫຍັງນີ້ອ້າຍຕອນນີ້? ໃສ່ສະເໜ່ໃຫ້ລູກຄ້າ. ໂອ້ ຮັກຫຼົງເມນໂຟນເດີ. ຮັກຫຼົງເມນໂຟນເດີ. ເຮັດຈັ່ງໃດ? ຮັກຂ້ອຍຫຼົງຂ້ອຍ ຮັກຂ້ອຍຫຼົງຂ້ອຍ ຮັກຂ້ອຍຫຼົງຂ້ອຍ. ຫາຄາຖາມາເດີ. ເຫັນບໍ່? ເອີ ຈັ່ງຊີ້ ບໍ່ ຫຼົງເມນໂຟນເດີ ບໍ່ໄດ້ຫຼົງ ບໍ່ຫຼົງອ້າຍ ບໍ່ຫຼົງອ້າຍ ບໍ່ຫຼົງອ້າຍ. ຫຼົງເມນໂຟນເດີ. ກໍຫຼົງຕິບໍ່ປານນີ້. ປະຈ້າປານນີ້. ທີ່ຈິງມັນແມ່ນອັນນັ້ນ ເຂົາເອີ້ນນັ້ນ ປັກມື. ປັກມື. ປັກມືໃຫ້ລູກຄ້າ ເພາະວ່າຊ່າງລືມ. ອໍ ຊ່າງລືມແລ້ວ ອ້າຍບໍ່ຢາກສົ່ງໄປສົ່ງມາ ກໍເລີຍວ່າເຮັດໃຫ້ລູກຄ້າຊະ ມັນບໍ່ໄດ້ແກ້ງຫຼາຍ. ດຽວປັກອັນນີ້ໄວ້. ນີ້ໄດ໋ຄືຜົນງານທີ່ອ້າຍເຮັດນະ ລາວເຮັດກັບມື ເຮັດດ້ວຍຈິງໃຈ. ເຂົາເອົາໃຈ ເອົາໃຈ ເອົາໃຈຄິດ ເອົາໃຈຄິດ ເອົາມືເຮັດ. ເອົາໃຈຄິດ ເອົາມືເຮັດ ບໍ່ໄດ້ເອົາຫົວໄດ້ຄິດນະ ໃຈ. ແມ່ນ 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 ແມ່ນ. ຄິດ ເວົ້າໄດ້ຖືກໃຈຫຼາຍ. ຖືກໃຈ. ຂອງອ້າຍແບບແຟນຊີສຸດນະ ພວກນັ້ນເຂົາເອີ້ນຊຸດແຟນຊີ ແຟນຊີສຸດກໍຈະເປັນພວກລາຍ ແລ້ວກໍເປັນພວກທີ່ເປັນຍາວ ທີ່ເປັນແບບໂອເວີໂຄດບໍ່ ອີ່ຫຍັງຊີ້. ຂອງເມນໂຟນເດີຈະມີເອກະລັກທີ່ແບບບໍ່ໄດ້ແມ່ນແນວທີ່ວ່າແຟນຊີຫຼາຍ ແລ້ວບໍ່ເວີວັງຫຼາຍ. ມັນຈະເປັນແບບລຽບໆ ລຽບໆ ແຕ່ເນັ້ນເນື້ອຜ້າກັບການຕັດຫຍິບຫຼາຍກວ່າ. ໂອ້ ປະມານນີ້. ຫຍັງກໍ ອ້າຍວ່າຫຍັງກໍເມື່ອກີ້ນີ້? ໂອເວີໂຄດແມ່ນເສື້ອໂຄດທີ່ເປັນເສື້ອກັນໜາວຫັ້ນນະ. ໂອ້ ທີ່ແບບເວລາໄວ້ໄປຕ່າງປະເທດແລ້ວເຮົາໃສ່ນະ. ສ່ວນຫຼາຍປະເພດລູກຄ້າອ້າຍຈະເປັນປະເພດແນວໃດ? ມີທຸກແບບ. ອໍ ມີຄົນລາວ ມີເດັກນ້ອຍ ຜູ້ໃຫຍ່ ມີຕ່າງປະເທດ ມີຄົນໄທ ມີຄົນຫວຽດນາມຫຍັງກໍມີ. ໂອ້ ແຕ່ຄົນໄລ້ມີບໍ່ອ້າຍ? ຄົນໄລ້ ໄລ້ສາລະຄືເຮົານີ້ມີບໍ່? ໄລ້ສາລະຄືເຮົານີ້ ກໍຄືຊິແມ່ນໂຕຫັ້ນແຫຼະ ຄົນອື່ນຄືຊິບໍ່ໄລ້ສາລະ. ໜ້າຕາໂຕທີ່ມັນກະອິນເທຣນຕອນນີ້ ທີ່ຄ່ອນຂ້າງຄົນທົ່ວໄປ ຄົນເອເຊຍເຂົາເຈົ້າມັກປະມານນີ້ຢູ່ແລ້ວ. ອໍ ແປກໆ ທີ່ແບບ ເຂົາເຈົ້ານິຍົມ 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 ໜ້າແປກໆ ນະ ນີ້ນິຍົມ ເຂົາເຈົ້ານິຍົມ. ອໍ ບໍ່ແປກ ໜ້າຕາບໍ່ແປກ ແຕ່ນິໄສມັນແປກ ອັນນີ້ຕ້ອງຍອມຮັບ. ອ້າຍເພິ່ນບໍ່ໄດ້ຮຽນຕັດຫຍິບ ແຕ່ວ່າອ້າຍມີຄ້າຍໆ ວິໄສທັດແບບວ່າ ອ້າຍມັກແບບນີ້ ອ້າຍອອກແບບ ອ້າຍແຕ້ມກໍບໍ່ງາມ ແຕ່ວ່າອ້າຍແຕ້ມແລ້ວ ແຕ່ວ່າສຳຄັນແມ່ນອ້າຍສື່ກັບຊ່າງ ວ່າອ້າຍຢາກໄດ້ແບບນີ້ແບບນີ້ ແລ້ວເຂົາເຈົ້າກໍເຮັດອອກມາຖືກໃຈ. ໂອ້ ແບບເຮົາຕ້ອງມີແບບໄອເດຍແມ່ນບໍ່? ມີໄອເດຍ ແລ້ວກໍເອີ້ນວ່າມີລົດສະນິຍົມ ມີລົດສະນິຍົມ ທີ່ບອກ ຖ້າວ່າ ຄັນວ່າຕົວເອງຄິດວ່າແມ່ນໃນແບບຂອງຕົວເອງ ເນາະ ນອກຈາກລົດສະນິຍົມກັບຄົນທີ່ຈະເບິ່ງໃສ່ເນາະ. ແມ່ນໆໆ ຄືສູດຕົວໃສ່ມາມື້ນີ້ຫັ້ນນະ ອ້າຍກໍຊິເບິ່ງວ່າ ມັນໂອເຄ ມັນງາມບໍ່ ມັນງາມ ແຕ່ມັນຍັງມີຂໍ້ບາງອັນທີ່ອ້າຍຊິປັບແກ້ໃຫ້ຕື່ມ. ໂອເຄ. ລອງໃຫ້ອ້າຍແກ້ໃຫ້ບໍ່? ແກ້ໃຫ້. ໂອເຄ. ມີຫຍັງໃຫ້ເຮົາແກ້ນີ້ໃນຕົວເຮົານີ້? ໂອເຄ ດຽວຢືນຂຶ້ນ ດຽວອ້າຍເບິ່ງໃຫ້. ມັນ ມີໜ້ອຍໜຶ່ງ ບາງຢ່າງມັນແຄ່ປັບໜ້ອຍໜຶ່ງ ມັນເຮັດດູດີຂຶ້ນ. ອ່ະ ເຮົາລອງຢືນເບິ່ງ ປັບໜ້ອຍໜຶ່ງ. ໂອເຄ ໂດຍລວມ ຫຼໍ່. ແມ່ນໃຜເປັນຄົນເລືອກໃຫ້? ອ້າຍຕີ. ອ້າຍຕີຜູ້ຊ່ອຍອ້າຍຫວາ? ຜູ້ຊ່ອຍອ້າຍ. ອໍ ຖືວ່າລາວມີລົດສະນິຍົມດີ. ເຮົາເປັນຄົນຜິວຂາວ ຕ້ອງໃສ່ອັນນີ້ຈຶ່ງຊິມີອໍຣາຂຶ້ນ. ໂອເຄ ສະນັ້ນໂດຍລວມ ຄັນເລື່ອງສີເລື່ອງເກີບຄ່ອນຂ້າງໂອເຄ ມັນຈະປັບອີກນິດໜຶ່ງໃຫ້ມັນດູດີຂຶ້ນ. ປັບ ເພາະວ່າ ບຸກຄະລິກ ບຸກຄະລິກທັງໂຕທັງເຄື່ອງ ເພາະວ່າອັນນີ້ມັນຈະເປັນສູດທີ່ເປັນແບບວ່າເຂົາເອີ້ນ smart casual ຄືວ່າມັນເປັນແບບທີ່ບໍ່ເປັນທາງການ ໃສ່ແບບໄປນອກໄດ້ ໄປຫຍັງໄດ້ຕາມທີ່ ຖ້າເອົາບໍ່ຮ້ອນຫຼາຍ. ປະມານນີ້ ດຽວອ້າຍເບິ່ງໃຫ້ວ່າມີຈຸດໃດທີ່ຄວນປັບ. ຄວນໃດນະ? ອັນທີໜຶ່ງ ສຳຄັນນັ້ນບໍ່ຈຳເປັນໃສ່ ທີ່ຈິງໃສ່ໄດ້ ແຕ່ຖ້າເບິ່ງ ເຮົາຕ້ອງເບິ່ງວ່າຕອນເຮົາໃສ່ມັນເບິ່ງເປັນແນວໃດກວ່າ. ຄັນແບບຖອດອອກມັນຈະເບິ່ງເທ່ກວ່າ ມັນເບິ່ງທະມັດທະແມງກວ່າ. ມັນຄືຊິຄືແບບເຈົ້າຊູ້ກວ່າຫວາ? ແມ່ນ. ເຮົາຊິມີງານພິທີກອນແມ່ນລະ ໂຕນີ້ ລືມຄິວ. ມື້ໃດ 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 ໃສ່ມື້ໃດ? ມື້ອື່ນນີ້ແຫຼະ ງານດ່ວນ. ງານດ່ວນ ມາຫາມື້ນີ້. ມື້ນີ້ບໍ່ແລ້ວ ຊິວໆ ອ້າວ ແລ້ວຖ້າຊຸດມາແລ້ວອ້າຍບໍ່ຢູ່ເດ? ກໍຈຳເປັນຈັບ. ກໍບໍ່ເປັນຫຍັງ ບາງທີອັນຜູ້ຊ່ອຍອ້າຍກໍ ຜູ້ຊ່ວຍ ປົກກະຕິກໍແມ່ນຜູ້ຊ່ວຍເດ້. ແຕ່ວ່າຄັນອ້າຍຢູ່ກໍຢາກລົບກວນແດ່ແຫຼະ ຄັນວ່າຢາກໃຫ້ນ້ອງຫຼໍ່ກໍເຮັດໃຫ້ແດ່ ຄັນບໍ່ຢາກຫຼໍ່ກໍບໍ່ເປັນຫຍັງ. ເຮົາ ສຽງຄືຢາກກັດໆ ສຽງຄືຢາກກັດໆ. ຕ້ອງຄິດເບິ່ງວ່າມັນມີແບບສອງງານອ້າຍ ມື້ອື່ນມີສອງງານ. ເປັນງານແນວໃດບອກມາ ດຽວອ້າຍ ຊິເປັນງານພິທີກອນ ພິທີກອນຊິເປັນສຳພາດລາຍການ. ພວກພິທີກອນເນາະ ເຂົາເຈົ້າຈະແຈ້ງມາວ່າ ໃສ່ສີນີ້ ປະມານສີນີ້ ກໍຕ້ອງຖາມເຂົາເຈົ້າເຊັກລະອຽດ. ແລ້ວຄັນວ່າເຮັດປະມານນີ້ກໍ ເລື່ອງຜົມອາດຈະເຊັດໃຫ້ມັນເບິ່ງເປັນເຂົ້າທີ່ເຂົ້າທາງຫຼາຍກວ່ານີ້ໜ້ອຍໜຶ່ງ. ອໍ ດຽວເຮົາໂທຖາມເຂົາເຈົ້າເບິ່ງ ຕີມັນແດ່. ໂອເຄ. ຮັລໂຫຼ ຢາກໄດ້ຕີມໜ້າຮັກຫວາ ຄືຂ້ອຍນີ້ຫວາ? ໄດ້ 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 ໂອເຄ ໂອເຄ ລົມລາວເດີ ລົມໄດ້. ໂອ້ ຢາກໄດ້ຕີມແບບໃດ? ໜ້າຮັກ ໜ້າຮັກ ຢາກໄດ້ຕີມແບບໜ້າຮັກນະ. ໜ້າຮັກແບບເສຍເສັ້ນໜ້ອຍໜຶ່ງຫວາ? ໂອ້ຍ ບໍ່ເອົາເລີຍ. ໂອເຄ ດຽວຈັດໃຫ້ ໄປ ໄປ ດຽວເຮົາໄປເລືອກກັນ. ເປັນຈັ່ງໃດກັນແດ່ທ່ານຜູ້ຊົມ ທີ່ວ່າລູລີພາທ່ານຜູ້ຊົມມາທີ່ຮ້ານ Men Founder ຖືກໃຈກັນຫຼືບໍ່ ແລະ ໄດ້ມາຮູ້ຈັກກັບເທັກນິກການແຕ່ງໂຕກັບອ້າຍໃຫຍ່ກັນອີກ. ແຕ່ວ່າຕອນນີ້ເວລາຂອງລູລີກໍໄດ້ໝົດລົງແລ້ວ ເອົາເປັນວ່າກັບໄປທີ່ສະຕູໄປຫາເອື້ອຍໄກ່ ແລະ ອ້າຍໂຕ້ກັນເລີຍ.